ນ້ອງບໍ່ເຂົ້າໃຈກ່ຽວກັບການສ້າງປະໂຫຍກ ບໍ່ຮູ້ຈຳແນກວ່າຕົວໃດເປັນອະດີດ ຕົວໃດເປັນປັດຈຸບັນ ແລະ ຕົວໃດເປັນອະນາຄົດເນາະ. ໂອເຄ ຄລິບນີ້ອາຈານຊິມາບອກເລີຍເດີເນາະ. ຕົວຢ່າງວ່າມັນຈະມີຢູ່ສາມປະໂຫຍກ ອາຈານຕົວຢ່າງມາເນາະ ວ່າປະໂຫຍກໃດເປັນປະໂຫຍກປັດຈຸບັນ ປະໂຫຍກໃດເປັນປະໂຫຍກອະດີດ ແລ້ວກໍປະໂຫຍກໃດເປັນປະໂຫຍກອະນາຄົດ. ເຮົາມາສັງເກດນຳກັນເນາະ. ໂອເຄ ຄືປະໂຫຍກທີໜຶ່ງເນາະ They usually have breakfast before they go to work. They usually have breakfast before they go to work. ປະໂຫຍກນີ້ນີ້ ພວກເຈົ້າຄິດວ່າເປັນປະໂຫຍກອະດີດ ຫຼື ປັດຈຸບັນ? ເປັນປະໂຫຍກປັດຈຸບັນ ຍ້ອນວ່າເຮົາສັງເກດງ່າຍໆ ມັນຈະມີຄຳວ່າ usually ເນາະ usually ຢູ່ນີ້ເນາະ ມັນຈະມີຄຳພວກນີ້ ແລ້ວກໍຈະມີ verb ຊ່ອງທີໜຶ່ງເນາະ ນີ້ verb ໜຶ່ງຢູ່ນີ້ ອັນນີ້ແມ່ນ verb ໜຶ່ງເນາະ ຢູ່ນີ້ຄືກັນ ອັນນີ້ກໍເປັນ verb ໜຶ່ງ. ເຮົາສັງເກດງ່າຍໆ ກໍຄື ຖ້າວ່າມີຄຳພວກນີ້ເນາະ ມີຄຳວ່າ usually, always ຫຼືວ່າ often ຈັ່ງຊີ້ເນາະ ພວກນີ້ເປັນຕົ້ນ ແລ້ວມັນຈະແມ່ນປະໂຫຍກ present simple ນະ. They usually have breakfast before they go to work ແປວ່າພວກເຂົາຫັ້ນ ປົກກະຕິພວກເຂົາຈະກິນເຂົ້າເຊົ້າກ່ອນທີ່ພວກເຂົາຈະໄປເຮັດວຽກນະ. ອັນນີ້ຈະເປັນປະໂຫຍກ present ເດີ. ແລະ ບາດນີ້ມາເບິ່ງເຖິງປະໂຫຍກອະດີດກັບອະນາຄົດ. ບາດນີ້ປະໂຫຍກທີສອງ We went shopping at ເນາະ at ເດີ. We went shopping at Parkson last weekend. We went shopping at Parkson last weekend ນະ. ປະໂຫຍກນີ້ນະ ພວກເຈົ້າຄິດວ່າເປັນປະໂຫຍກປັດຈຸບັນ ອະນາຄົດ ອະດີດນະ? ອັນນີ້ຈະເປັນອະດີດ ຍ້ອນວ່າເຮົາສັງເກດງ່າຍໆ ມັນຈະມີອັນນີ້ເປັນເວລາສະເພາະເຈາະຈົງນະ last week ຫຼືວ່າ last month ຫຼືວ່າ last year ເຂົາເຈົ້າ ຄັນວ່າມີ last ຢູ່ນີ້ລະແມ່ນເປັນປະໂຫຍກອະດີດ ງ່າຍໆ ສັງເກດງ່າຍໆ ມີ last ແລະ ບ່ອນສັງເກດທີສອງກໍຈະມີການປ່ຽນແປງຮູບເນາະ ອັນນີ້ຈະເປັນ verb ຊ່ອງທີສອງເນາະ. We went ປົກກະຕິກໍຈະເປັນ we go ເນາະ ຖ້າເປັນປະໂຫຍກ present simple ແຕ່ຕົວນີ້ຈະເປັນປະໂຫຍກອະດີດເນາະ ຈະເປັນປະໂຫຍກ past ເນາະ. We went shopping at Parkson last weekend ແປວ່າ ວັນເສົາອາທິດທີ່ຜ່ານມານີ້ເນາະ ພວກເຮົາໄດ້ໄປຊັອບປິງເນາະ ໄປເລາະຊື້ເຄື່ອງຢູ່ Parkson ເນາະ. ແລະ ປະໂຫຍກສຸດທ້າຍກໍແນ່ນອນແລ້ວຈະເປັນປະໂຫຍກອະນາຄົດ ເຮົາຮູ້ແລ້ວ ປະໂຫຍກປັດຈຸບັນ ປະໂຫຍກອະດີດ ແລ້ວກໍປະໂຫຍກຕໍ່ໄປເນາະ. Next year, my father and I are going to go to Singapore. Next year, my father and I are going to go to Singapore ເນາະ. ຢູ່ບ່ອນນີ້ເນາະ ຄຳວ່າ going to ນີ້ເນາະ ອັນນີ້ບໍ່ແມ່ນໄປເດີ ຈະແປວ່າຈະເນາະ ອັນນີ້ເປັນອະດີດ ເປັນອະນາຄົດເນາະ ຈະແປວ່າຈະ ແລະ ບາດນີ້ຈຶ່ງແປວ່າໄປເນາະ ຈຶ່ງແປວ່າໄປ. ໂອເຄ ກໍຄື next year ຈະມີການວາງແຜນຢູ່ແລ້ວເນາະ next year ຖ້າເຮົາເຈີສະຖານະການຕົວນີ້ ຖ້າເຮົາເຈີແບບນີ້ next year, next month ເຂົາປ່ຽນຢູ່ນີ້ ຖ້າຂຶ້ນຕົ້ນດ້ວຍ next ແນ່ນອນຈະເປັນປະໂຫຍກອະນາຄົດ ແລະ ມີຄຳວ່າ going to ນີ້ກໍຕ້ອງເປັນປະໂຫຍກອະນາຄົດຄືກັນນະ. ຖ້າວ່າມີ next ຫຼືວ່າມີ in ນະ in ຕົວຢ່າງວ່າ in 2 years ບໍ in 2 years ຕົວຢ່າງເນາະ ອີກ 2 ປີຂ້າງໜ້າ ຂ້ອຍ ແລະ ພໍ່ຂອງຂ້ອຍຈະໄປສິງກະໂປ ຈັ່ງຊີ້ເນາະ ຫຼືວ່າເຂົາຈະໃສ່ທາງຫຼັງນະ ຕົວຢ່າງວ່າ in 3 days ນະ in 3 days ກໍຄື ຕົວຢ່າງເນາະ My father and I are going to Singapore in 3 days ຕົວຢ່າງເນາະ ຄັນວ່າມີ next year ແປວ່າເນາະ ພໍ່ ແລະ ຂ້ອຍຈະໄປປະເທດສິງກະໂປໃນອີກ 3 ມື້ເນາະ. ຄັນວ່າມີ in ແລ້ວຕາມດ້ວຍວັນເວລາ ອັນນີ້ຈະກໍເປັນອະນາຄົດຄືກັນ. ອັນນີ້ຄືຈຸດສັງເກດຂອງ ສັງເກດວ່າຕົວໃດເປັນອະດີດ ຕົວໃດເປັນປັດຈຸບັນ ແລ້ວກໍຕົວໃດເປັນອະນາຄົດ. ເວລາເຮົາສ້າງປະໂຫຍກປັດຈຸບັນ ອະນາຄົດ ອະດີດ ກໍພະຍາຍາມສ້າງແບບທີ່ອາຈານພາເຮັດນີ້ເນາະ. ຖ້າເປັນປະໂຫຍກປັດຈຸບັນກໍຕ້ອງມີຄຳພວກນີ້ always, often, usually ຫຼືວ່າ never, ever ເນາະ ຫຼືວ່າຄຳວ່າ rarely ພວກນີ້ເນາະ ຈະໃສ່ເປັນ present simple ແລ້ວຕາມດ້ວຍ verb ຊ່ອງທີໜຶ່ງເນາະ. ຕົວຢ່າງວ່າປົກກະຕິແລ້ວ ຂ້ອຍໄປໂຮງຮຽນເວລາ 7 ໂມງ ຕົວຢ່າງນະ usually I go to school at 7 o'clock ຕົວຢ່າງຈັ່ງຊີ້ເນາະ. ແລະ ເວລາເຮົາເວົ້າເຖິງອະດີດ ຈະຕ້ອງເປັນຊ່ອງທີສອງສະເໝີ ຕົວຢ່າງວ່າ go ກໍເປັນ went ເນາະ do ກໍເປັນ did ຈັ່ງຊີ້ເນາະ study ກໍເປັນ studied ເປັນ ແລ້ວກໍຕົວນີ້ເວລາເຮົາສ້າງປະໂຫຍກປັດຈຸບັນ ອະນາຄົດເນາະ ປະໂຫຍກອະນາຄົດມັນຈະມີຢູ່ສອງແບບ ກໍຄື will ເນາະ will ແບບໜຶ່ງ ແຕ່ຖ້າວ່າ will ຕົວນີ້ນີ້ນະເນາະ ຕົວນີ້ນີ້ຈະບໍ່ໄດ້ມີຄຳວ່າເວລາຢູ່ນີ້ເນາະ ຈະເປັນຄຳເວົ້າຊື່ໆວ່າ ໂອເຄ ຂ້ອຍຈະເຮັດ ຂ້ອຍຈະໄປ ຂ້ອຍຈະເຮັດບາງສິ່ງບາງຢ່າງ ຈະມີແຕ່ will ເຂົ້າມາ, ຈະມີຄຳວ່າ next ຕົວຢ່າງວ່າ I will study today ທີ່ມື້ນີ້ຂ້ອຍຊິຮຽນໜັງສື ແຕ່ບໍ່ຮູ້ວ່າຊິຮຽນຕອນໃດເນາະ, ບໍ່ຮູ້ວ່າຊິຮຽນຫຼືບໍ່ຮຽນ, ແຕ່ຄັນວ່າມີເວລາແລ້ວ ແລ້ວມີຄຳວ່າ be going to ຕົວນີ້ ຈະຮູ້ແລ້ວວ່າຊິເຮັດຊິໄປເນາະ. ໂອເຄ ນີ້ຄືການສັງເກດຈຸດແຕກຕ່າງຂອງມັນເນາະ. ຫວັງວ່ານ້ອງຊິເຂົ້າໃຈ ແລ້ວກະໄດ້ບົດຮຽນຈາກຕົວນີ້ ບໍ່ແມ່ນແຕ່ນ້ອງຄົນດຽວເນາະ, ກະຫຼາຍໆຄົນທີ່ມາເບິ່ງໃນວິດີໂອນີ້ເນາະ. ໂອເຄ ສຳລັບຜູ້ໃດທີ່ຕ້ອງການຢາກຮຽນພາສາອັງກິດເລີ່ມຕົ້ນ ລະແມ່ນອາຈານກຳລັງເປີດຮັບສະໝັກເດີ. ຕອນນີ້ອາຈານກຳລັງເປີດຮັບສະໝັກ ຍັງຕ້ອງການອີກຫ້າຄົນເນາະ, ຫ້າຄົນເທົ່ານັ້ນເດີນະ. ຈະຮຽນເວລາ 7 ເຖິງ 8 ໂມງຕອນແລງເປັນພາກຄ່ຳເນາະ, ຮຽນຕັ້ງແຕ່ການປະກອບຄຳສັບ, ການປະກອບສະຫຼະ, ພະຍັນຊະນະ, ສະຫຼະ A B C D ຕ່າງໆ, ຮຽນຄຳສັບ, ຮຽນແຕ່ງປະໂຫຍກ, ຮຽນເວົ້າ, ຮຽນອ່ານ, ຮຽນແປ ຄົບຈົບທຸກຢ່າງໃນລາຄາ 795,000 ກີບຕໍ່ເທີມນະ, 795,000 ກີບຕໍ່ເທີມ. ແລ້ວຈະມີຫ້ອງລະດັບກາງນຳເນາະ, ຫ້ອງລະດັບກາງກໍຈະຮຽນເວລາ 8 ຫາ 9 ໂມງເນາະ, ຈະຮຽນສົນທະນາຢ່າງດຽວ, ສ່ວນຫຼາຍຈະເປັນການສົນທະນາ ແລ້ວຝຶກແຕ່ງປະໂຫຍກ ຮຽນ 12 ເທັນນຳນະ. ອັນນີ້ຄືຕອນນີ້ອາຈານກຳລັງຮັບເນາະ, ຜູ້ໃດຕ້ອງການຮຽນແລ້ວແມ່ນຮີບມາສະໝັກນຳອາຈານເດີ. ໂອເຄ ເຈີກັນ, ບາຍບາຍ.